ບໍລິສັດໂຕໂຍຕ້າມໍເຕີປະເທດໄທຈຳກັດ ນຳໂດຍທ່ານ ວິຊຽນ ເອມປະເສີດສຸກ ປະທານບໍລິຫານ ແລະ ທ່ານ ປະກອນ ວົງວິທະຍາລົມ ປະທານຝ່າຍປະຕິບັດການສຳນັກເຂດພາກພື້ນແມ່ນ້ຳຂອງ. ບໍລິສັດດັ່ງກ່າວໄດ້ຖະແຫຼງຂ່າວແນະນຳລົດລຸ້ນໃໝ່ລ່າສຸດຄື ລົດ All New Vios ແລະ ລົດ All New Camry ທີ່ນະຄອນຫຼວງວຽງຈັນ ເພື່ອໃຫ້ບັນດາລູກຄ້າສາມາດຈັບຈອງ ແລະ ເລືອກຊື້ໄດ້ທີ່ສູນຈຳໜ່າຍໂຕໂຍຕ້າທົ່ວປະເທດ. ລົດ All New Vios ເປັນລົດທີ່ອອກແບບໃໝ່ໝົດທັງຄັນ, ພາຍນອກມີຄວາມງົດງາມ, ພາຍໃນກວ້າງຂວາງສະດວກສະບາຍ, ເຄື່ອງຈັກເປັນມິດກັບສິ່ງແວດລ້ອມ, ທີ່ສຳຄັນເພີ່ມຄວາມໝັ້ນໃຈໃນການຂັບຂີ່ດ້ວຍລະບົບຄວາມປອດໄພມາດຕະຖານທີ່ດີກວ່າລົດລຸ້ນລະດັບດຽວກັນ, ທັງປະຢັດນ້ຳມັນ, ມີລະບົບເກຍອັດຕະໂນມັດ, ມີຖົງລົມເສີມຄວາມປອດໄພເຈັດຕຳແໜ່ງ, ເຊິ່ງລົດດັ່ງກ່າວມີໃຫ້ເລືອກທັງໝົດແປດສີ. ສຳລັບລົດ All New Camry ປັບປຸງໃໝ່ເປັນລົດຊີດານຂະໜາດກາງ, ໄດ້ຮັບການພັດທະນາເພື່ອຍົກລະດັບຄວາມໂດດເດັ່ນ, ສະດວກສະບາຍ ດ້ວຍອຸປະກອນອຳນວຍຄວາມສະດວກຄົບຖ້ວນ, ພ້ອມລະບົບຄວາມປອດໄພມາດຕະຖານລະດັບສາກົນ.